ໂອ້ ມັນໝາດເລີຍ ຕາຍໃໝ່ໆເລີຍເນາະ. ຍ້ອນຮຽນຮູ້ບໍ່ເທົ່າເຖິງການ ຈຶ່ງເຮັດປະເພນີ. ປະເພນີນີ້ຄືອະວິຊາບັງຫູບັງຕາ ບໍ່ໃຫ້ເຮົາຮູ້ຄວາມຈິງ. ເຮັດຈັ່ງຊີ້ ເຂົາວ່າຊິໃຫ້ອຸທິດໃຫ້ຄົນຕາຍໄດ້ ມັນບໍ່ໄດ້ດອກ. ການອຸທິດໃຫ້ຄົນຕາຍໄດ້ມີສາມຢ່າງ ຄືການໃຫ້ທານ, ຮັກສາສິນ, ບຳເພັນພຽນພາວະນາ, ລະນິວອນ, ຄົນຕາຍຈັ່ງຈະໄດ້ຮັບສ່ວນບຸນໄດ້. ຄັນຜູ້ໃດລະນິວອນໄດ້ແຮ່ງໄດ້ໄວ. ການບຳເພັນພຽນພາວະນາ, ແຜ່ເມດຕາແຮ່ງໄດ້ໄວ, ການຮັກສາສິນ, ການໃຫ້ທານ. ອັນນີ້ເຂົາເຮັດໄປຈັ່ງຊີ້ ປັກຈັ່ງຊີ້ ເຂົາຄິດວ່າຄົນຕາຍຊິໄດ້ຮັບບຸນ ສ່ວນບຸນນັ້ນ ມັນເປັນປະເພນີແລ້ວນີ້ນະ ມັນບໍ່ໄດ້ສ່ວນບຸນດອກ. ໃນການທາງພະພຸດທະສາສະໜາເຮົາບໍ່ຖືກຕ້ອງ. ເພາະວ່າຍ້ອນຫຍັງ? ຍ້ອນເຂົາຮຽນຮູ້ບໍ່ເຖິງການ, ຍ້ອນວ່າຕິດປະເພນີຫຼາຍ. ປະເພນີປິດຫູປິດຕາເຮົາ, ບໍ່ໃຫ້ເຮົາເຫັນຄວາມຈິງ, ບໍ່ໃຫ້ເຮົາເຈີຄວາມຈິງ. ຄັນໃຜບໍ່ເຫັນຄວາມຈິງກໍງົມໄປແບບນີ້ຕະຫຼອດແຫຼະ. ປຽບສະເໝືອນກັບບໍ່ເຈີແສງສະຫວ່າງ, ຢູ່ໃນຄວາມມືດຕະຫຼອດ. ຄັນຢາກເຈີຄວາມຈິງ, ຜູ້ນັ້ນຕ້ອງລົດອັດຕາຕົວເອງລົງ, ຍອມຮັກສາສິນ, ບຳເພັນພຽນພາວະນາ, ຊິເຈີແສງສະຫວ່າງແຫ່ງທຳເດີ ຍາດໂຍມ. ສາທຸ, ຈະເລີນພອນ.